າຍດີທ່ານຜູ້ຊົມ ຕິດຕາມເພຈຂ່າວສານຫຼວງພະບາງເດີ. ຕອນນີ້ທີມງານຂ່າວສານຫຼວງພະບາງໄດ້ລົງມາເບິ່ງພື້ນທີ່ຂອງເມືອງນານເນາະ ທີ່ວ່າເກີດນ້ຳຖ້ວມ. ຕອນນີ້ກຳລັງ ນ້ຳໄດ້ແຫ້ງລົງແລ້ວຕອນນີ້. ຕົວໃຫຍ່ແມ່. ຖືວ່ານ້ຳໃຫຍ່ຫຼາຍເດີຕອນນີ້. ບັນດາບ້ານຢູ່ໃກ້ຄຽງເຂດອັນນ່າ ຮ່ອງນ້ຳນະນີ້ ຖືວ່າທາງດ້ານລຸ່ມຈະເສຍຫາຍຫຼາຍຢູ່. ນີ້ພໍ່ແມ່ປະຊາຊົນນະ ເພິ່ນມາຢູ່ຕອນນີ້. ບອກເພິ່ນ ເພິ່ນວ່າ ບອກວ່າ ໂອ້ ນ້ຳນີ້ໄດ້ມາເວລາຈັກໂມງ ຈັກໂມງ ຖາມປະຊາຊົນແທ້. ນ້ຳນີ້ຂຶ້ນຕອນຈັກໂມງນີ້ອ້າຍ? ນ້ຳນີ້ຂຶ້ນມາຕອນຈັກໂມງຫຼາຍສຸດອະ? ປະມານ 8 9 ໂມງ. 9 ໂມງເລີຍນະ. 9 ໂມງບໍ່? ໂອ້ ທາງດ້ານລຸ່ມຈະມີອັນນ່າ ບ້ານຫຍັງແດ່ທາງລຸ່ມທີ່ວ່ານ້ຳຖ້ວມຫຼາຍນີ້? ລຸ່ມນີ້ ມີບ້ານຫຍັງແດ່? ມີບ້ານນາເລົາ ແລ້ວກໍສີບຸນເຮືອງ. ບ້ານນາເລົາກັບບ້ານສີບຸນເຮືອງເນາະ. ປະລິມານມັນນີ້ຫຼາຍປານໃດ ຕອນມັນມາ ປະມານ 8 9 ໂມງນີ້ອ້າຍ ນ້ຳນະ? ພໍດີມັນລົ້ນຂົວເລີຍນະ. ລົ້ນຂົວເລີຍຫວາ? ໂອ້ ກໍຖືວ່າມັນລົດລົງຫຼາຍແລ້ວແມ່ນບໍ່? ຕອນນີ້ມັນ ທີມງານກຳລັງເດີນທາງມາ ນ້ຳລົ້ນຂົວຢູ່ເພິ່ນວ່າ. ຕອນນີ້ແຫ້ງແລ້ວ ແຫ້ງຫຼາຍນີ້. ອັນນີ້ກໍ ອັນນີ້ກໍເປັນຈຸດຢູ່ໃນຂອງແຖວບ້ານນາຝາຍເນາະ. ແຕ່ວ່າພວກເຮົາຈັ່ງຊິພາບັນດາທ່ານໄປເບິ່ງຢູ່ຫຼາຍໆຈຸດ ໂດຍສະເພາະແມ່ນຢູ່ຕາມເທດສະບານຂອງເມືອງ ວ່າມີບ່ອນໃດແດ່ທີ່ມີຜົນເສຍຫາຍ. ອັນນີ້ກໍແມ່ນຢູ່ທາງເຂດຂອງບ້ານນາຝາຍເນາະ. ຕອນນີ້ຝົນຍັງຕົກຫຼາຍຢູ່. ນ້ຳໃຫຍ່ສົມຄວນເນາະ. ຈຸດນີ້ມັນຈຸດເຂດເດີ. ຈຸດນີ້ເປັນວັດເນາະ. ແລ້ວທີມງານຂ່າວກຳລັງຈະຕິດຕາມຕື່ມເບິ່ງຜົນເສຍຫາຍທາງດ້ານລຸ່ມເນາະ.